ສະບາຍດີທຸກຄົນ, ມື້ນີ້ແອດກໍມີຂ່າວສານການອັບເດດຂໍ້ມູນເພີ່ມເຕີມກ່ຽວກັບເວັບໄຊ NAP ເນາະ ຫຼືວ່າເວັບໄຊ NAP ນັ້ນເອງ. ດຽວມື້ນີ້ເຮົາຊິພາມາເບິ່ງນຳກັນວ່າມີຫຍັງແດ່ ການອັບເດດເພີ່ມເຕີມ ແລ້ວກະມີການປ່ຽນແປງ. ຄົນທີ່ບໍ່ຮູ້ ແລ້ວກະເບິ່ງຄລິບນີ້ໄດ້, ສຳລັບຄົນທີ່ຮູ້ແລ້ວກະສາມາດເລື່ອນຜ່ານໄດ້ເລີຍເນາະ. ແລະ ອີກຢ່າງໜຶ່ງ ເຮົາກໍຊິມາບອກວິທີການຫາລາຍໄດ້ເພີ່ມອີກ ສຳລັບສາຍເຕີມ, ສຳລັບສາຍຟຣີນີ້ກໍສາມາດເບິ່ງໄດ້ເນາະ. ສຳລັບຜູ້ໃດທີ່ວ່າເຕີມແລ້ວ ມີກິດຈະກຳເພີ່ມເຕີມເນາະ ສຳລັບສາຍເຕີມນັ້ນເອງ, ເພິ່ນກໍຊິມີຈັດຂຶ້ນໃນວັນຈັນ, ພຸດ, ສຸກນັ້ນເອງເນາະ. ສຳລັບຄົນທີ່ຢາກຈະຮ່ວມ ແລະ ກໍຫຼິ້ນກິດຈະກຳນີ້ ໃນການຫາລາຍໄດ້ເພີ່ມໄດ້. ອັນດັບແລກເນາະ ທາງເວັບໄຊເພິ່ນກໍໄດ້ມີການອັບເດດ VIP ຫຼືວ່າໂບນັດການຍ້າຍຫ້ອງນັ້ນເອງ. ຜູ້ໃດທີ່ວ່າຍ້າຍຫ້ອງ VIP 3 ຂຶ້ນເມືອຫາ VIP 8 ແມ່ນຈະໄດ້ຮັບໂບນັດນັບຕັ້ງແຕ່ 200,000 ກີບ ຫາ 10 ລ້ານກີບ ແລະ ກໍຈະໄດ້ຮັບເສື້ອຍືດຈາກທາງການເວັບໄຊ NAP ທີ່ເຂົາເຈົ້າແຈກໃຫ້ຟຣີອີກໜຶ່ງຊຸດເນາະ. ສຳລັບຄົນທີ່ເຕີມເງິນ ແລະ ກໍມີສະມາຊິກອັບເດດ VIP 3 ຂຶ້ນເມືອ ແມ່ນຈະໄດ້ຮັບສິດທິພິເສດນີ້. ສຳລັບສາຍຟຣີຈະບໍ່ໄດ້ເດີໂຕນີ້ ແລ້ວກະສຳລັບ VIP 2 ລົງມາແມ່ນຈະບໍ່ໄດ້ ຈະໄດ້ຂຶ້ນໄປນັບຕັ້ງແຕ່ VIP 3 ເທົ່ານັ້ນເນາະ ທີ່ຈະໄດ້ຮັບໂບນັດໂຕນີ້ 200,000 ຫາ 10 ລ້ານກີບ. ຖ້າຜູ້ໃດເຕີມແລ້ວກໍຈະທັກຫາເລຂາເຂົາເຈົ້າໄດ້ເລີຍ ເຂົາເຈົ້າຈະມອບເງິນໃຫ້ທັນທີ. ແລະ ການອັບເດດຕໍ່ມາຄືການອັບເດດໂບນັດ 50,000 ກີບ. ແຕ່ກ່ອນຄົນທີ່ສະໝັກເຂົ້າມາແມ່ນຈະຍັງບໍ່ໄດ້ໂບນັດ 50,000 ກີບ ແມ່ນຈະຕ້ອງໄດ້ທັກຫາເລຂາເຂົາເຈົ້າເພື່ອຂໍໂບນັດ 50,000 ກີບ. ແຕ່ວ່າດຽວນີ້ພຽງແຕ່ສະໝັກເຂົ້າມາກໍຈະໄດ້ຮັບທັນທີ 50,000 ກີບແບບອັດຕະໂນມັດ ໂດຍທີ່ເຮົາບໍ່ຕ້ອງໄປຂໍເລຂາໃຫ້ມັນຫຍຸ້ງຍາກ. ພຽງແຕ່ວ່າສະໝັກເຂົ້າມາກໍຈະໄດ້ຮັບທັນທີ 50,000 ກີບນັ້ນເອງ ເພື່ອທີ່ຈະສ້າງລາຍໄດ້. ອັນນີ້ສຳລັບຄົນທີ່ສະໝັກເຂົ້າມາໃໝ່. ແລະ ສາມ ກໍຄືການອັບເດດ ຫຼືວ່າການປັບປ່ຽນວິທີໃນການເຕີມເງິນເນາະ. ສຳລັບຄົນທີ່ກຳລັງຈະເຕີມເງິນ ຫຼືວ່າຄົນທີ່ເຄີຍເຕີມມາແລ້ວເນາະ ກໍຄວນຟັງຄລິບນີ້ ຫຼືວ່າເບິ່ງ. ການເຕີມເງິນນີ້ ທຸກຄັ້ງທີ່ທຸກຄົນຈະເຕີມເງິນ ໃຫ້ທຸກຄົນເຂົ້າໄປທີ່ບໍລິການເນາະ ຝ່າຍບໍລິການ ເພື່ອຈະຂໍເລກບັນຊີທຸກໆຄັ້ງເນາະ. ທາງແອດມິນເຂົາຈະແຈ້ງມາແບບນີ້ ເພື່ອທີ່ເຮົາຈະຂໍເລກບັນຊີນຳເຂົາ ເພາະວ່າບັນຊີນີ້ມັນຈະມີການປ່ຽນແປງຕະຫຼອດເວລາບໍ່ ອັນນີ້ກໍບໍ່ແນ່ໃຈ. ແຕ່ວ່າເຂົາບອກວ່າທຸກຄັ້ງທີ່ຈະເຕີມເງິນ ມັນໃຫ້ຂໍເລກບັນຊີໃໝ່ທຸກຄັ້ງ ບໍ່ໃຫ້ບັນທຶກບັນຊີເກົ່າເນາະ. ຖ້າວ່າມັນເກີດຫຍັງຜິດພາດຂຶ້ນມາ ເຂົາຈະບໍ່ຮັບຜິດຊອບເດັດຂາດເນາະ ຈະບໍ່ມີຫຍັງຮັບຜິດຊອບຫຍັງຕ່າງໆ. ສະນັ້ນ ທຸກຄົນທີ່ກຳລັງຈະເຕີມເງິນ ຫຼື ທຸກຄົນທີ່ກຳລັງເຕີມເງິນຄັ້ງແລກ ແມ່ນໃຫ້ເຂົ້າໄປຝ່າຍບໍລິການ ແລ້ວຂໍເລກບັນຊີທຸກໆຄັ້ງໃນການທີ່ເຮົາຈະເຕີມເງິນ ແມ່ນໄປຂໍເລກບັນຊີນຳເຂົາ ແລ້ວຈຶ່ງເຕີມເງິນເດີທຸກຄົນ. ໂອເຄເນາະ ຕອນນີ້ເຮົາກໍມາຮອດຂໍ້ສຸດທ້າຍແລ້ວເນາະ. ໂຕນີ້ຈະເປັນກິດຈະກຳການຕອບຄຳຖາມຫາເງິນເພີ່ມຈາກເວັບໄຊ NAP ເນາະ ທີ່ທາງເວັບໄຊເຂົາເຈົ້າໄດ້ຈັດຂຶ້ນ ສຳລັບຄົນທີ່ເຕີມເງິນເດີ. ໂຕນີ້ຄົນທີ່ບໍ່ເຕີມເງິນກໍເບິ່ງຄລິບນີ້ໄດ້ຄືກັນເນາະ ເຕີມເງິນແລ້ວກິດຈະກຳນີ້ໄດ້. ໂດຍກິດຈະກຳນີ້ຈະຈັດຂຶ້ນທຸກໆວັນຈັນ, ພຸດ, ສຸກ ຂອງທຸກໆອາທິດນັ້ນເອງ. ທຸກຄົນທີ່ເຕີມເງິນແລ້ວສາມາດເຂົ້າມາທີ່ກຸ່ມສະມາຊິກ ແລ້ວສາມາດຫຼິ້ນກິດຈະກຳນີ້ໄດ້. ກິດຈະກຳນີ້ແມ່ນຈະເລີ່ມຂຶ້ນເວລາ 6:00 ຂອງທຸກໆມື້ ອັນນັ້ນວັນຈັນ, ພຸດ, ສຸກເນາະ. ກິດຈະກຳນີ້ຖ້າຜູ້ໃດຕອບຖືກ ລາງວັນທີໜຶ່ງແມ່ນຈະໄດ້ຮັບໂບນັດທັນທີ 300,000 ກີບ ແລະ ລາງວັນທີສອງຈະໄດ້ຮັບທັນທີ 200,000 ກີບ, ລາງວັນທີສາມຈະໄດ້ຮັບ 100,000 ກີບເນາະ. ກິດຈະກຳມັນເລີ່ມຂຶ້ນພາຍໃນ 10 ນາທີເທົ່ານັ້ນ. ຖ້າຜູ້ໃດຕອບຖືກຈະໄດ້ຮັບລາງວັນທັນທີນະ ຖ້າຜູ້ໃດຕອບຖືກ. ໂອເຄ ອັນນີ້ຈະເປັນກິດຈະກຳອີກຢ່າງເນາະ ທີ່ວ່າເຮົາສາມາດມາຫຼິ້ນໄດ້ ທຸກຄົນທີ່ເຕີມເງິນ ແລະ ສາມາດເຂົ້າມາຫຼິ້ນກິດຈະກຳນີ້ໄດ້. ຜູ້ໃດຕອບຖືກທັງໝົດກໍຈະໄດ້ໂບນັດນີ້ທັງໝົດທັນທີເນາະ. ແລະ ນີ້ກໍຄືການລວບລວມການອັບເດດຈາກທາງເວັບໄຊ NAP ໃນຊ່ວງນີ້ ແລະ ແອດກໍໄດ້ນຳມາລວບລວມໄວ້ຢູ່ໃນຄລິບນີ້ຄລິບດຽວແລ້ວເປັນທີ່ຮຽບຮ້ອຍ. ໃຜທີ່ຍັງບໍ່ເຂົ້າໃຈ ຫຼືວ່າຟັງມາຮອດຕອນນີ້ ມີຄຳຖາມ ຫຼືວ່າບໍ່ເຂົ້າໃຈໝ່ອງໃດ ກໍສາມາດຣີຄລິບໄປໄດ້ອີກເທື່ອໜຶ່ງ ຫຼືວ່າສາມາດຄອມເມັນເຂົ້າມາໃນກຸ່ມຢູ່ທີ່ດ້ານລຸ່ມໄດ້ເລີຍເນາະ ເພື່ອຫາຄຳຕອບດ້ວຍຕົວທ່ານເອງໄດ້ເລີຍເນາະ. ຄລິບນີ້ມີປະໂຫຍດກໍຢ່າລືມກົດໄລ ກົດແຊ ກົດ Subscribe. ຄລິບວິດີໂອນີ້ຈົບພຽງເທົ່ານີ້ ພົບກັນຄລິບຕໍ່ໄປ. ໂອເຄ ບາຍບາຍ.